ວິຖີຊີວິດບ້ານເຮົາກຳລັງໄປໄຮ່ໄປນາພີ່ນ້ອງ. ບ້ານເພິ່ນພີ່ນ້ອງ ນີ້ພີ່ນ້ອງ ນີ້ເປັນແພ ເປັນແພລາຍງາມໆເລີຍພີ່ນ້ອງ ເພິ່ນຕ່ຳເອງພີ່ນ້ອງ. ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນ. ມື້ນີ້ພີ່ນ້ອງ ບ່າວພອນໄຊກຳລັງຊິເດີນທາງໄປບ້ານຫ້ວຍງົວ ເປັນມື້ທີສອງພີ່ນ້ອງ. ໄປນຳກັນເລີຍພີ່ນ້ອງ. ຂົວຂ້າມເຊພີ່ນ້ອງເອີຍ ເປັນຂົວອັນນັ້ນ ຂົວອູ່. ໂອ້ຍ ສຽວຂະໜາດ. ຝົນກະຕົກລັດເຊົາພີ່ນ້ອງເອີຍ ເຊົາ ທາງຍາກຢູ່ແລ້ວ ແຮງຍາກຕື່ມ. ຫາກະຮອດບ້ານຄືເກົ່າພີ່ນ້ອງເອີຍ. ບ້ານນີ້ບ້ານຫ້ວຍງົວກາງ. ເສັ້ນທາງ ເບິ່ງພີ່ນ້ອງ ໄມ້ລຽນລຳຕາມກາງບ້ານຄືເກົ່າ. ເຮືອນຊານເຂົາເຈົ້າຊິໃຊ້ ສ່ວນຫຼາຍຊິໃຊ້ຜ້າໄມ້ເຮຍເນາະພີ່ນ້ອງ ໄມ້ຫາຈາກທຳມະຊາດນະ. ຜູ້ ເສັ້ນທາງພີ່ນ້ອງເອີຍ. ວິຖີຊີວິດບ້ານເຮົາກຳລັງໄປໄຮ່ໄປນາພີ່ນ້ອງ. ເຂົາຊິລຽນລຳເອົາພີ່ນ້ອງເອີຍ ຄັນບໍ່ລຽນລຳແບບນີ້ແມ່ນໄປບໍ່ໄດ້ເລີຍ ຕົມກາງບ້ານເຂົາເຈົ້າ. ເພິ່ນພາລູກພາເມຍເພິ່ນໄປໄຮ່ໄປນາພີ່ນ້ອງ. ວິຖີຊີວິດຊາວບ້ານ ຕື່ນມາໄປໄຮ່ໄປນາ ຄ່ຳມາມາບ້ານພີ່ນ້ອງ. ຊີວິດກະບໍ່ມີຫຍັງຫຼາຍ ວົນວຽນຢູ່ແບບນີ້ແຫຼະພີ່ນ້ອງ. ຝົນກະຕົກມື້ນີ້ພີ່ນ້ອງ ທາງກະ ໂອ້ຍ ຍາກອີ່ຫຼີ. ຝົນກະລິນລັດເຊົາ. ເຕີ ຝົນກະລິນພີ່ນ້ອງເອີຍ ບາດນີ້. ຝົນຕົກລິນແລ້ວ ເຂົ້າໄປໄຮ່ໄປນາເບິດແລ້ວພີ່ນ້ອງເອີຍ. ບາງຄົນກະຢູ່ກະ ບາງເຮືອນກະບໍ່ໄດ້ຢູ່ພີ່ນ້ອງ. ຝົນກະຕົກລິນມື້ນີ້. ເລົ້າເຂົ້າເພິ່ນພີ່ນ້ອງ ເພິ່ນຍັງມຸງ ພາກັນມຸງແປນຢູ່ເດ້ພີ່ນ້ອງ ມຸງແປນ ມຸງແປນແບບເຂົາໄປຖາກເອົາໄມ້ຫັ້ນນະພີ່ນ້ອງ ຖາກເອົາໄມ້ແລ້ວກະເຮັດເປັນແປນ ເປັນແປນ ແລ້ວກະມາມຸງພີ່ນ້ອງ ມຸງເລົ້າເຂົ້າ. ເດ້ ຝາເຮືອນເພິ່ນກະຊິເອົາຜ້າກະຕາດ ຜ້າກະຕາດນີ້ມາແອ້ມຈາກໄມ້ ເປັນໃບໄມ້ພີ່ນ້ອງ ໃບຕົງກວາງບໍ ໃບຕອງກວາງເອົາມາເໜັບໆໃສ່ ແລ້ວກະເອົາອັນນັ້ນ ເອົາໄມ້ແລ້ວກະມາໜີບໄວ້ພີ່ນ້ອງ ແລ້ວກະມາເຮັດຝາເຮືອນ ກະໄດ້ດົນຢູ່ ກະປະມານປີໜຶ່ງ ສອງປີ ກະເລີ່ມເພແລ້ວພີ່ນ້ອງ. ເພິ່ນລຽນລຳເອົາ ຄັນບໍ່ລຽນມື້ນີ້ກໍໄປບໍ່ໄດ້ພີ່ນ້ອງເອີຍ ຜູ້ທາງ. ເຮືອນເພິ່ນ ຫຼັງນີ້ກໍພີ່ນ້ອງ. ຫຼັງນີ້ນີ້ມຸງກະເບື້ອງພີ່ນ້ອງ ຝາໄມ້ແປ້ນ. ນີ້ເຮືອນຫຼັງນັ້ນຍັງມີຄົນຢູ່ເຮືອນຢູ່ ແມ່ເຖົ້າເພິ່ນຢູ່ເຮືອນ. ສ່ວນຫຼາຍກໍມີແມ່ເຖົ້າ ມີແຕ່ຜູ້ເຖົ້າເນາະພີ່ນ້ອງຢູ່ເຮືອນ. ຜູ້ໜຸ່ມຜູ້ນ້ອຍກໍເພິ່ນກໍອອກໄປໄຮ່ໄປນາ ອອກໄປປູກມັນຕົ້ນເນາະພີ່ນ້ອງ ຊ່ວງລະດູການຜະລິດ. ຝາໄມ້ເຮຍຫຼັງນັ້ນພີ່ນ້ອງ ເພິ່ນໄປເອົາໄມ້ປ້ອງນະ ໄມ້ປ້ອງແລ້ວກໍສັບໆ ແລ້ວກໍສານເປັນຝາເຮືອນ. ແຕ່ຝົນກໍຕົກດີຂະໜາດພີ່ນ້ອງເອີຍ. ຝົນກໍລິນ. ໂຕ ສະບາຍດີ. ເຮັດຫຍັງ ຢູ່ເຮືອນຜູ້ດຽວບໍ່? ຢູ່ເຮືອນຜູ້ດຽວ ຢູ່ພັກຜ່ອນ. ເອີ ຜົວໄປໃສຈ້ະ? ໄປນາ. ໄປນາ ໄປສວນມັນຕົ້ນພຸ້ນບໍ່? ໄປລ້ຽງງົວ. ເອີ ໄປລ້ຽງງົວ. ນະພີ່ນ້ອງ ເຮືອນເພິ່ນ ຝາກະຕາດເພິ່ນ ຝາເຮືອນເພິ່ນ ຊິເອົາໃບຫຍັງເກາະ ໃບຕອງກວາງບໍ່ ໃບຫຍັງ? ໃບຕອງຊາດ. ໃບຕອງຊາດເນາະ. ເຮັດເອົາເອງບໍ່ ຫຼືຊື້ເອົາ? ເຮັດເອົາເອງນີ້ແຫຼະ. ເອີ ໂດຍໆ ເດ້ ເຂົ້າເພິ່ນກໍຊິປະຢູ່ເທິງພີ້ພີ່ນ້ອງ. ບໍ່ມີເລົ້າບໍ່ ຄືປະຢູ່ເທິງພີ້? ບໍ່. ເອີ ນີ້ລາວຖືພາເດ້ພີ່ນ້ອງ. ລູກຜູ້ທີເທົ່າໃດນີ້ນະແມ່? ຜູ້ທີຫ້າ. ໂອ້ ຜູ້ທີຫ້າແລ້ວພີ່ນ້ອງ. ເພິ່ນນະຄົນບ້ານນີ້ບໍ່? ຢູ່ບ້ານຄຳເຕີຍ ມາເອົາຜົວຢູ່ພີ້. ເອີ ເຈົ້າມາສູ່ຜົວຢູ່ພີ້ເນາະ. ແມ່ນ. ເອີ ໂດຍໆ ໃນເຮືອນເພິ່ນພີ່ນ້ອງ ຂໍອະນຸຍາດຖ່າຍໄປທາງພີ້ເດີ. ແມ່ນຫຍັງ ຫູກບໍ່ນັ້ນນະ? ເອີ ຕຳຫູກບໍ່ ຫຼືຕຳແພ? ຕຳແພ. ໂອ້ ນີ້ໂຕ ມາເບິ່ງ ຂໍອະນຸຍາດໄປເບິ່ງແດ່ເດີ. ນີ້ພີ່ນ້ອງ ເພິ່ນຊິຕຳແພ ຕຳ ຕຳຜ້າຫົ່ມເດ້ ຜ້າຫົ່ມກາງໄວ້. ໂອ້ ຕຳຜ້າຫົ່ມ. ນີ້ໆ ພີ່ນ້ອງ ຍັງມີຢູ່ເດ້ ບ້ານເພິ່ນພີ່ນ້ອງ. ນີ້ພີ່ນ້ອງ ນີ້ເປັນແພ ເປັນແພລາຍງາມໆເລີຍພີ່ນ້ອງ. ເພິ່ນຕຳເອງພີ່ນ້ອງ. ນີ້ ໂອ້ ສີໄມ້ລາຍມືລາວເຮົາຍັງມີ ແບບເກົ່າໆແບບນີ້ກໍເພິ່ນຍັງມີຢູ່ໄດ໋ພີ່ນ້ອງ ບ້ານເພິ່ນນີ້ກະ ເຮືອນເພິ່ນພີ່ນ້ອງ ເຮືອນໄພເພິ່ນພີ່ນ້ອງ. ເບິ່ງ ຊິພາພີ່ນ້ອງໄປເບິ່ງເຮືອນໄພເພິ່ນພີ່ນ້ອງ. ອໍ ນີ້ເດ້ ແຖວເຂດບ້ານນອກເພິ່ນຊິອັນນັ້ນພີ່ນ້ອງ ນີ້ໄມ້ແບບເພິ່ນເອົາມາເຮັດເປັນຄອກ ເອົາດິນຂຶ້ນມາໃສ່ນະ ສຳລັບອັນດັງໄຟໃສ່ພີ່ນ້ອງ. ແລ້ວກະຊິມີຄຽງ ຄຽງສຳລັບໜຶ້ງເຂົ້ານະພີ່ນ້ອງ. ນີ້ສ່ວນຫຼາຍເພິ່ນຊິດັງຟືນ ຊິບໍ່ມີດັງຖ່ານເນາະ ແຖວເຂດນອກເຮົາ ດັງຟືນແລ້ວຕ້ອງໃຊ້ຄຽງໂຕນີ້ພີ່ນ້ອງ ສຳລັບໜຶ້ງເຂົ້າໜຶ້ງນ້ຳນີ້ພີ່ນ້ອງ. ມວຍເພິ່ນ. ອັນນັ້ນກໍຊານເພິ່ນພີ່ນ້ອງ ຊິມີຊານແບບນີ້ ສ່ວນຫຼາຍບ້ານນອກເຮົາເປັນຊານແບບນີ້ພີ່ນ້ອງ. ດອນນັ້ນອອກໄປລ້າງມືລ້າງຕີນພີ່ນ້ອງ ເຮັດຢູ່ເຮັດກິນແບບນີ້ນະພີ່ນ້ອງ. ນີ້ຊິເປັນຈັ່ງຊີ້. ເອົາ ພີ່ນ້ອງ ຄລິບນີ້ກະຊິໄດ້ລາພີ່ນ້ອງສ່ຳນີ້ແຫຼະພີ່ນ້ອງເອີຍ. ເຮົາຊິໄດ້ເດີນທາງກັບຈຸດສຸມອີກຄືເກົ່າພີ່ນ້ອງ ຊິໄດ້ໄປພັກຢູ່ຈຸດສຸມບ້ານວຽງຄືເກົ່າ. ມື້ອື່ນເຊົ້າແລ້ວເຮົາຊິໄດ້ເດີນທາງເຂົ້າໄປບ້ານນັ້ນ ບ້ານຫ້ວຍງົວຕໍ່ອີກພີ່ນ້ອງ. ມັນມີຫ້ວຍງົວໜຶ່ງອີກ ເຂດນີ້ມັນມີຢູ່ຫຼາຍຫ້ວຍງົວພີ່ນ້ອງ. ມັນມີຫ້ວຍງົວເໜືອ ຫ້ວຍງົວໃຕ້ ຫ້ວຍງົວກາງ ຫ້ວຍງົວໂຄກພີ່ນ້ອງ ແລ້ວກະບ້ານບຸງນີ້. ມື້ອື່ນຊິໄດ້ເດີນທາງເຂົ້າໄປແຕ່ເຊົ້າອີກພີ່ນ້ອງ. ເອົາ ຄລິບນີ້ກະຂໍຂອບໃຈເດີພີ່ນ້ອງທີ່ເຂົ້າມາຮັບຊົມຕັ້ງແຕ່ຕົ້ນຈົນຮອດຄລິບສຸດທ້າຍເນາະ. ເອົາ ລໍລຸ້ນນຳກັນ ຕິດຕາມນຳກັນຄລິບໜ້າເດີພີ່ນ້ອງເດີ ວ່າ ຂໍຂອບໃຈ.